ປະມວນກົດໝາຍແພ່ງ ມາດຕາ 176 ສາເຫດຂອງການຢ່າຮ້າງ. ຜົວ ຫຼື ເມຍຈະຂໍຢ່າຮ້າງກັນໄດ້ເມື່ອມີສາເຫດໃດໜຶ່ງດັ່ງນີ້: ໜຶ່ງ ທຳມິດສະຈານ. ສອງ ໃຊ້ຄວາມຮຸນແຮງ ຫຼື ປ້ອຍດ່າດ້ວຍຄວາມຫຍາບຊ້າຕໍ່ກັນ ຫຼື ຕໍ່ພໍ່ແມ່ ແລະ ຍາດພີ່ນ້ອງ ຫຼື ມີການປະພຶດທີ່ບໍ່ເໝາະສົມຢ່າງຮ້າຍແຮງ ເຊັ່ນ ຕິດເຄື່ອງດື່ມທີ່ມີທາດເຫຼົ້າ, ຕິດຢາເສບຕິດຢ່າງໜັກໜ່ວງ ຫຼື ຫຼິ້ນການພະນັນເປັນອາຈິນ, ຫຼິ້ນກິນຟຸມເຟືອຍ. ສາມ ໜີໄປ ແລະ ບໍ່ໄດ້ສົ່ງຂ່າວຄາວ ຫຼື ສົ່ງຊັບມາລ້ຽງຄອບຄົວເປັນເວລາ 3 ປີຂຶ້ນໄປ. ສີ່ ໄປບວດເປັນພິກຂຸ, ສາມະເນນ ຫຼື ພໍ່ຂາວ ຫຼື ແມ່ຂາວເກີນກວ່າ 3 ປີ ໂດຍບໍ່ມີຄວາມເຫັນດີນຳກັນ. ຫ້າ ເປັນຜູ້ຫາຍສາບສູນຕາມທີ່ໄດ້ກຳນົດໄວ້ໃນມາດຕາ 95 ຂອງປະມວນກົດໝາຍສະບັບນີ້. ຫົກ ຖືກສານຕັດສິນລົງໂທດຕັດອິດສະຫຼະພາບແຕ່ 5 ປີຂຶ້ນໄປ. ເຈັດ ເປັນພະຍາດຊຶ່ງເປັນອັນຕະລາຍຮ້າຍແຮງຈົນບໍ່ສາມາດຈະຢູ່ນຳກັນໄດ້. ແປດ ເປັນບ້າເສຍຈິດຈົນບໍ່ສາມາດຈະຢູ່ນຳກັນໄດ້. ເກົ້າ ບໍ່ສາມາດຮ່ວມປະເວນີກັນໄດ້. 10 ບໍ່ສາມາດດຳລົງຊີວິດເປັນຜົວເມຍກັນຕໍ່ໄປໄດ້ຍ້ອນສາເຫດຕ່າງເຊັ່ນ ຄວາມບໍ່ສັດຊື່ຕໍ່ກັນ, ການທໍລະມານຈິດໃຈກັນ. ຖ້າເຫັນວ່າຄລິບນີ້ມີປະໂຫຍດ, ຝາກກົດຕິດຕາມເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປແດ່ເດີ້. ຂອບໃຈ.